ຫາກິນໄກ່ ຫາກິນໄກ່ມື້ນີ້. ໂອ້ ມາເຂດບ້ານນອກຄອກນາ ຄິດຮອດຕອນສະໄໝແຕ່ກີ້ເດ້ ຕອນເປັນບ່າວເປັນແຖວ ຕອນອາຍຸ 10 ປາຍປີ ກໍຢູ່ບ້ານນອກຄອກນາຈັ່ງຊີ້ແຫຼະ ມີຄວາມສຸກຄວາມບານໄປແນວໜຶ່ງເດີສຸເຈົ້າເອີຍ. ດຽວນີ້ໄດ້ຢູ່ໃນເມືອງໃນນັ້ນ ກໍຍັງບໍ່ລືມບ້ານນອກຄອກນາ ຍັງໄດ້ກິ່ນອາຍທຳມະຊາດ ພູຜາປ່າດົງຢູ່. ນີ້ໃຊ້ເສັ້ນທາງໃໝ່ ເສັ້ນທາງລັດ ຂ້າກໍບໍ່ໄດ້ມາຈັກເທື່ອທາງເສັ້ນນີ້ ເຂົາເຈົ້າຫາກໍເກດກໍຂັດໃໝ່ ແຕ່ວ່າອັນຫຼາຍພິລຶກລະງົວຄວາຍເຂົາເຈົ້ານີ້ລະ ໂອ້ ຫຼີກຈົນບໍ່ຫວັ່ນບໍ່ໄຫວ. ເອົາຈັກໂຕສອງໂຕໄປປີ້ນກິນດີບໍ່ນີ້ນະ ເອົາຍະອາຍະເຕັມ. ແຕ່ວ່າ ໂອ້ ງົວແຖວນີ້ຕຸ້ຍພີດີງາມເວີຍ ມີຫຍ້າມີຍຸງຫຼາຍແຖວນີ້ ຫຍ້າກໍຂຽວຫຼາຍ ອຸດົມສົມບູນດີແຖວນີ້. ເປັນທາງລັດທາງໃໝ່ ບໍ່ໄດ້ມາຈັກເທື່ອເສັ້ນນີ້ ລົງສາລົງສາຍຢູ່ ໄປກາສີນີ້ ທາງເຂົາລັດອອກກາສີມານີ້ນະ ອອກຕົວເມືອງກາສີເລີຍນີ້. ລຽບຕີນຜານີ້ໄປເລີຍ ເສັ້ນທາງນີ້ ຝັ່ງນີ້ແມ່ນຜາ ຝັ່ງນີ້ແມ່ນພູ ພູຜາ ອັນນີ້ກາງ ເລາະລຽບທາງກາງຜາໄປເລີຍ ທາງນີ້ ແລ່ນສ່ຳຊິແລ່ນເນາະ ຜູ້ມັກແລ່ນໄວຫັ້ນ ເຮົາແຕ່ແລ່ນບໍ່ໄວ 70-80 ໄລຍະຖ້ວຍ. ໂອ້ ສາຍຊິງມໍເຕີໄຊນີ້ບິດເຕັມທີ່. ໂອ້ ວ່າບໍ່ໄດ້ປູຢາງເທື່ອເດີ ເຂົາເຈົ້າເກດໂລມາຊື່ໆ.